ເຄ ເຮົາເລີ່ມຂໍ້ທີໜຶ່ງເນາະ. ອັນນີ້ແມ່ນຟີຊິກສາດ ມ.7 ສຳລັບນ້ອງໆທີ່ຈະກຽມເນາະ ເປັນນັກຮຽນເກັ່ງໃນສົກ 2025-26 ເນາະ ອີກສອງສາມເດືອນເນາະ ເປີດສົກຮຽນໃໝ່ເນາະ ກຽມໄວ້ເນາະ. ຝາກຕິດຕາມ ກົດໄລກົດແຊໃຫ້ອາຈານນຳເນາະ. ໂຈດມີຢູ່ວ່າ ທໍ່ກົມຕັນມວນສານ M ມັດຕິດຢູ່ສົ້ນໜຶ່ງຂອງລໍຊໍ ທີ່ມີສຳປະສິດຫົດຍືດ K ເຊິ່ງທໍ່ກົມສາມາດກິ້ງໂດຍບໍ່ຕະຫຼຸດເທິງພື້ນພຽງນ້ອຍ ດັ່ງຮູບເນາະ ຮູບຕົວນີ້ເນາະ. ດຶງທໍ່ກົມເນາະ ເຮັດໃຫ້ລໍຊໍຍືດອອກເລັກນ້ອຍ ແລ້ວປ່ອຍມື. ຈົ່ງພິສູດວ່າທໍ່ກົມຕັນເຄື່ອນທີ່ແບບ Simple Harmonic Motion ຫຼືວ່າສັ່ນໄກວແບບກົມກຽວນີ້ ແລະ ຊອກຫາເວລາຮອບວຽນຂອງມັນເນາະ. ຕົວນີ້ແມ່ນໂຈດແມ່ນໃຫ້ພິສູດເນາະ ພິສູດວ່າມັນສັ່ນໄກວກົມກຽວຫຼືບໍ່ ແລະ ຊອກຫາເວລາຮອບວຽນແມ່ນເນາະ ຊອກຫາຕົວ T ເນາະ. ສຳລັບທໍ່ກົມເນາະ ແມ່ນມີມວນສານ ແລ້ວກະລັດສະໝີຂອງມັນເນາະ ແມ່ນຕົວ R ເນາະ. ລໍຊໍແນ່ນອນເນາະ ຈະມີສຳປະສິດຫົດຍືດເນາະ ດຶງອອກ ໂອເຄ ດຶງອອກມາທາງນີ້ເນາະ ເຮັດໃຫ້ແນ່ນອນວ່າລໍຊໍຕ້ອງຍືດອອກເນາະ ຍືດອອກໄລຍະເນາະ ຈາກເນາະ ອັນທໍ່ກົມຕົວນີ້ເນາະ ຈາກຕຳແໜ່ງນີ້ອາດຈະເຄື່ອນທີ່ມາຮອດຕຳແໜ່ງນີ້ ນີ້ເນາະ. ຕົວນີ້ອາຈານຈະລັດເອົາເນາະ ລັດມານຳໃຊ້ກົດເກນຮັກສາພະລັງງານເລີຍເນາະ. ເນາະ ພະລັງງານຕົວນີ້ເນາະ ຈະປະກອບມີພະລັງງານເດີນເຄື່ອນຍ້າຍຂະໜານ ແລະ ພະລັງງານເດີນເຄື່ອນເນາະ ໂທດເນາະ ພະລັງງານເດີນເຄື່ອນຍ້າຍຂະໜານ ແລະກະພະລັງງານເດີນເຄື່ອນປິ່ນເນາະ ຫຼືວ່າທັງໝົດເອີ້ນວ່າພະລັງງານເດີນເຄື່ອນເນາະ ຂອງການກິ້ງເນາະ ຫຼືວ່າການກິ້ງຂອງວັດຖຸ. E ຈະເທົ່າໃຫ້ກັບ EK ເນາະ EK ນີ້ແມ່ນພະລັງງານເດີນເຄື່ອນເນາະ ຂອງການກິ້ງທໍ່ກົມຕັນ ແລ້ວມາບວກຕົວນີ້ເນາະ ແມ່ນເມື່ອດຶງວັດຖຸເນາະ ດຶງທໍ່ກົມອອກເນາະ ລໍຊໍກໍຈະຍືດອອກເນາະ ລໍຊໍຍືດອອກ ຈະເອີ້ນວ່າມີພະລັງງານໜຶ່ງ ກໍຄືພະລັງງານ R ພະລັງງານທ່າຕັ້ງ ຕົວນີ້ແມ່ນຂອງລໍຊໍ. ອາຈານສັນຍະລັກໃຫ້ເປັນ EP ກໍໄດ້ເນາະ ເອົາແທນຄ່າໃສ່ເນາະ. ພະລັງງານເດີນເຄື່ອນກິ້ງຈະປະກອບມີພະລັງງານເດີນເຄື່ອນຍ້າຍຂະໜານ ແລະກະພະລັງງານເດີນເຄື່ອນປິ່ນເນາະ ພະລັງງານເດີນເຄື່ອນຂອງການປິ່ນ ແລ້ວມາບວກໃຫ້ລໍຊໍແມ່ນໜຶ່ງສ່ວນສອງ KX ກຳລັງສອງ ນີ້ເນາະ. ຫຼັງຈາກນັ້ນເນາະ ເອີ້ນວ່າໄລ່ຜົນຕຳລາ ໄລ່ຜົນຕຳລາເນາະ ຕາມເວລາ ຫຼືວ່ານີ້ ໄລ່ຕາມຕົວນີ້ເນາະ ເລີ່ມຕົວນີ້ເນາະ ເທົ່າກັບຄົງຄ່າເນາະ ຫຼືວ່າຊຸມນີ້ເທົ່າກັບນີ້ເນາະ ແມ່ນອັນດຽວກັນ. ໜຶ່ງສ່ວນສອງ M ເນາະ ແຍກ V ອອກເປັນສ່ວນຄູນເນາະ dV ສ່ວນ dt ເດ້ເນາະ ແລ້ວມາບວກໃຫ້ກັບ ໜຶ່ງສ່ວນສອງ I ໂຕ ຕົວນີ້ກະຄືກັນກັບ V ເນາະ ໂອເມກາ D ໂອເມກາ ສ່ວນ dt ເນາະ ແລະ ມາບວກໃຫ້ກັບ ໜຶ່ງສ່ວນສອງ K x ກະຄືກັນເນາະ dx ຫຼືວ່າ dx ເນາະ ສ່ວນ dt ຕົວນີ້ໄລ່ຕາມເວລາແມ່ນເທົ່າສູນເນາະ ຜົນຕຳລາຂອງຕົວຄົງຄ່າເທົ່າສູນເນາະ. ຕົວນີ້ໜຶ່ງສ່ວນສອງເນາະ ເບື້ອງຊ້າຍມີໜຶ່ງສ່ວນສອງໝົດເນາະ ແຍກອອກເປັນສ່ວນຄູນເນາະ. ໜຶ່ງສ່ວນສອງ ໂອເຄເນາະ. M V ຜົນຕຳລາຂອງຄວາມໄວເນາະ ແມ່ນເທົ່າກັບ ຂໍໂທດເນາະ ສັນຍາລັກ V ຄວາມໄວຊື່ກໍຕ້ອງແມ່ນຄວາມເລັ່ງຊື່ເນາະ ບວກໃຫ້ກັບ I ເພາະວ່າເຮົາແຍກໜຶ່ງສ່ວນສອງອອກເນາະ ຄວາມໄວມຸມ ໂອເຄ ຜົນຕຳລາຂອງຄວາມໄວມຸມເນາະ ຫຼືວ່າຄວາມໄວມຸມຕາມເວລາແມ່ນຄວາມເລັ່ງມຸມ ເອັບຊິລອນ ຫຼືວ່າເປັນໂຕກາມາກໍໄດ້ເນາະ ແລ້ວມາບວກໃຫ້ກັບ K x ເນາະ ຜົນຕຳລາຂອງໄລຍະເຄື່ອນຍ້າຍຕາມເວລາເນາະ ຢູ່ໃນບົດທີ 3 ຟີຊິກ ມ.7 ແມ່ນຄວາມໄວເດ ເທົ່າສູນເນາະ ອາຈານຊິແປງເບິ່ງ. x ເນາະ ຫຼັງຈາກນັ້ນເນາະ ມາປ່ຽນເນາະ ສັງເກດເບິ່ງເນາະ ຕົວນີ້ກໍ v ຕົວນີ້ກໍ v ເນາະ ຕົວນີ້ກໍຕ້ອງປ່ຽນໃຫ້ມັນຕົກໃນຮູບຮ່າງຂອງ v ເນາະ ໜຶ່ງສ່ວນສອງ ຍ້າຍມາເນາະ ເທົ່າສູນແລ້ວເນາະ ຍັງເຫຼືອແຕ່ນີ້ເນາະ. M V A ຂຽນໄວ້ຄືເກົ່າເນາະ ທໍ່ຕົວນີ້ແມ່ນທໍ່ກົມຕັນເນາະ ໂມມັງເອີ່ງຕຶງແມ່ນໜຶ່ງສ່ວນສອງ M ລັດສະໝີກຳລັງສອງ ຄວາມໄວມຸມ ຜັນປ່ຽນໃຫ້ມັນເປັນຄວາມໄວຊື່ຈະແມ່ນ V ສ່ວນ R ເນາະ ຄວາມເລັ່ງມຸມ ຜັນປ່ຽນເປັນຄວາມເລັ່ງຊື່ຈະແມ່ນ A ສ່ວນ R ບວກໃຫ້ກັບ K x V ເທົ່າສູນ M V A ບວກໃຫ້ກັບໜຶ່ງສ່ວນສອງ ຕົວນີ້ເນາະ ກັບ R ຄູນ R ແລະ R ກຳລັງສອງຮອນກັນເນາະ ໝູນໄປຍັງເຫຼືອແຕ່ M V A ບວກໃຫ້ກັບ K x V ເທົ່າສູນ. ຫຼັງຈາກນັ້ນອີກເນາະ ເອົາຕົວນີ້ເນາະ ໂຮມໃສ່ກັນກ່ອນເນາະ ຈະແມ່ນ M V A ແຍກເປັນສ່ວນຄູນເນາະ ຕົວນີ້ຈະຍັງເຫຼືອໜຶ່ງ ເວລາເຮົາຄູນເຂົ້າໄປ ອອກຄືເກົ່າ ບວກໜຶ່ງສ່ວນສອງ ບວກໃຫ້ກັບ K x V ເທົ່າສູນ. M V A ແກ້ຕົວນີ້ຈະອອກຢູ່ ອາຈານຄູນໄວ້ທາງໜ້າເລີຍ ຕົວນີ້ເປັນສາມສ່ວນສອງ ບວກໃຫ້ກັບເນາະ K x v ເທົ່າ 0. ສັງເກດວ່າແຍກຄວາມໄວອອກເປັນສ່ວນຄູນອີກເນາະ. ອາຈານຊິແຍກໄວ້ທາງເບື້ອງຂວາກໍໄດ້ເນາະ ma ບວກໃຫ້ກັບ kx mv ເທົ່າ 0 ໂອເຄເນາະ. ແຕ່ຍັງເຫຼືອພຽງແຕ່ນີ້ເນາະ 3 ສ່ວນ 2 ma ບວກໃຫ້ກັບ kx ເທົ່າ 0. ບັດນີ້ເນາະ ເຮົາມາຜັນປ່ຽນໃຫ້ມັນຕົກຢູ່ໃນຮູບຮ່າງ d ກຳລັງ 2x ເນາະ ສ່ວນ dt ກຳລັງ 2 ຕົວນີ້ແມ່ນສົມຜົນການສັ່ນໄກວ ບວກ kx ເທົ່າ 0 ນີ້ເນາະ. ຕ້ອງຜັນປ່ຽນເນາະ ຕ້ອງຜັນປ່ຽນຕົວນີ້ເນາະ. ແຕ່ວ່າເນາະ ເຮົາສັງເກດເບິ່ງວ່າຄວາມເລັ່ງຕົວນີ້ເນາະ ແມ່ນຜົນຕຳລາເນາະ ຂັ້ນສອງເນາະ ຂອງໄລຍະເຄື່ອນຍ້າຍເນາະ. a ຕົວນີ້ຈະເທົ່າໃຫ້ກັບ d ກຳລັງ 2x ສ່ວນ dt ເນາະ. ສະນັ້ນຕົວນີ້ຈະໄດ້ເປັນ 3 ສ່ວນ 2 m ເນາະ d ກຳລັງ 2x ສ່ວນ dt ກຳລັງ 2 ບວກໃຫ້ກັບ kx ເທົ່າ 0. ເຮົາຂະຫຍາຍເນາະ ຍ້າຍ 3 ສ່ວນ 2 ເນາະ ມາໃສ່ພີ້ເນາະ ປີ້ນກັບກໍໄດ້ເນາະ ຫຼືວ່າພວກນ້ອງຢາກຍ້າຍອັນ kx ເນາະ ມາຫາ 0 ກໍໄດ້ເນາະ ແລ້ວແຕ່ວິທີເນາະ. ເອົາຕໍ່ເນາະ ອາຈານຊິຍ້າຍ kx ໄປຫາ 0 ເນາະ. ເອົາ 3 ສ່ວນ 2 ຄືເກົ່າ m d ກຳລັງ 2x ສ່ວນ dt ກຳລັງ 2 ຖ້າຍ້າຍໄປຈະບວກຈະກາຍເປັນລົບ kx ເນາະ ຍ້າຍຕົວນີ້ອອກເນາະ ນີ້ເນາະ ໂອເຄເນາະ ຍ້າຍອອກ ຈະຍັງເຫຼືອພຽງແຕ່ d ກຳລັງ 2x ສ່ວນ dt ກຳລັງ 2 ຕົວນີ້ຈະກາຍເປັນ 2 ສ່ວນ 3 m ອາຈານເອົາເຄື່ອງໝາຍລົບໄປທາງໜ້າເລີຍເນາະ. ໂທດເນາະ m ຈະຢູ່ລຸ່ມ 2 ສ່ວນ 3 ເອົາເປັນ k ສ່ວນ m ຄູນ x ເນາະ ແລ້ວຍ້າຍກັບຄືນເນາະ ຍ້າຍຊຸມນີ້ເນາະ ກັບມາເບື້ອງຊ້າຍຄືນ ຕົວນີ້ຂຽນໄວ້ຄືເກົ່າ. d ກຳລັງ 2x ສ່ວນ dt ກຳລັງ 2 ຍ້າຍລົບມາຈະກາຍເປັນບວກເນາະ 2 ສ່ວນ 3 k ສ່ວນ m x ເທົ່າ 0 ເນາະ. ແລ້ວບັດນີ້ເນາະ ວິທີຫາເວລາຮອບວຽນ ເຮົາກະ ບາງນ້ອງອາດຈະຮູ້ຄຳຕອບຢູ່ໃນໃຈແລ້ວເນາະ ເພາະວ່າຄ່າຂອງ ເຮົາວາງໃຫ້ຄ່າຂອງ k ສ່ວນ m ນີ້ເນາະ ຄ່າຂອງ 2 ສ່ວນ 3 k ສ່ວນ m ນີ້ແມ່ນຄວາມໄວມຸມກຳລັງສອງ ເຊິ່ງໃນນັ້ນເນາະ ຄວາມໝາຍມຸມກຳລັງສອງຈະເທົ່າໃຫ້ກັບເນາະ ສອງສ່ວນສາມ K ສ່ວນ M ເນາະ ແລ້ວເຮົາສາມາດຂຽນໄດ້ເປັນ D ກຳລັງສອງ X ສ່ວນ DT ກຳລັງສອງ ບວກໃຫ້ກັບໂອເມກາກຳລັງສອງ X ເທົ່າ 0 ເນາະ. ອັນນີ້ເອີ້ນວ່າເນາະ ສົມຜົນເນາະ ການສັ່ນໄກວເນາະ ສົມຜົນການສັ່ນໄກວ. ບັດນີ້ເວລາຮອບວຽນເນາະ ໂອເຄເນາະ ຈາກສູດເນາະ ໂອເມກາເທົ່າໃຫ້ກັບ ສອງປີສ່ວນ T ຖອນເອົາ T ຫຼືວ່າຕົວນີ້ແມ່ນເວລາຮອບວຽນ ຈະເທົ່າໃຫ້ກັບ ສອງປີສ່ວນໂອເມກາເນາະ. ພວກເຮົາກໍແທນຄ່າເນາະ ແທນຄ່າຈາກຕົວນີ້ເນາະ ໂອເມກາເທົ່າກັບນີ້ເນາະ. ຕົວນີ້ສາມາດຖອນເອົາໄດ້ເນາະ. T ຈະເທົ່າໃຫ້ກັບ ສອງປີສ່ວນ ຕົວນີ້ຖອນເອົາໂອເມກາຈະແມ່ນຮາກຂັ້ນສອງເນາະ ຮາກຂັ້ນສອງຂອງ 2K ສ່ວນ 3M ຫຼືວ່າເນາະ ນອກຄູນນອກ ໃນຄູນໃນເນາະ ຈະໄດ້ເປັນ 2 ປີ ຮາກຂັ້ນສອງຂອງ 3M ສ່ວນ 2K ນີ້ເນາະ. ຄຳຕອບເນາະ T ຈະເທົ່າໃຫ້ກັບ 2 ປີ ຮາກຂັ້ນສອງຂອງ 3M ສ່ວນ 2K. ໂອເຄເນາະ ຖ້າວ່າມີສິ່ງໃດຢາກແລກປ່ຽນກໍສາມາດຄອມເມັນໄດ້ເນາະ. ຝາກຕິດຕາມ ກົດແຊຊ່ວຍອາຈານແດ່ເດີ.